ມື້ນີ້ກໍເຂົ້າໄຮ່ເຂົ້ານາພີ່ນ້ອງເອີຍ ມາດູແລຮັກສາເບິ່ງໃສ່ຈຸລິນຊີສັງເຄາະແສງ ແລະກະປຸຍ ເບິ່ງແຍງດູແລນ້ຳໃນຄືເກົ່າພີ່ນ້ອງ. ກະເຫັນວ່າເນາະ ຕ່າງຫູຕ່າງຕາຂຶ້ນມາໜ້ອຍໜຶ່ງ ພໍຊິໄດ້ແຍງຢູ່ບໍ່ພີ່ນ້ອງເອີຍ. ເອີຍ ທົ່ງນາພໍ່ໃຫຍ່ແສງ ທົ່ງນາບົນດອຍ ຊາວເຂົາຊາວດອຍ ຢູ່ພໍປານນີ້ແຫຼະພີ່ນ້ອງເອີຍ ເຮັດໄປຢູ່ໄປ. ອາຊີບນາສີງາມຄືທາງທົ່ງເຮົາກະບໍ່ຄ່ອຍປານໃດດອກ ເພາະວ່າກະເນື່ອງຈາກສະພາບດິນແດ່ ຖ້າບ່ອນໃດດິນງາມໆກະອາດຊິໄຄແດ່ ແຕ່ຖ້າຫາກບ່ອນໃດທີ່ຄືກັບດິນພໍ່ໃຫຍ່ແສງນີ້ກະບໍ່ຄ່ອຍງາມປານໃດ ທັງອາກາດທັງດິນ ກະບວກກັນຫຼາຍໆຢ່າງ ຕ້ອງໃຊ້ການດູແລຮັກສາເປັນພິເສດແດ່ໜ້ອຍໜຶ່ງເນາະພີ່ນ້ອງເນາະ. ສຳລັບຄລິບນີ້ ບາຍບາຍພີ່ນ້ອງ.